ສະບາຍດີຍາມເຊົ້າເນາະ, ມື້ນີ້ເຮົາກະຊິມາເກັບກາເຟໃຫ້ເບິ່ງເດີ. ຢູ່ອັນນີ້ ສວນກາເຟນີ້ແມ່ນຢູ່ແຂວງຈຳປາສັກ ເມືອງປາກຊ່ອງ ບ້ານທົ່ງຫວ້າເນາະ. ນີ້ຄືເປັນສວນຂອງຂ້ອຍເອງເນາະ. ເວລາຂ້ອຍຖ່າຍມັນຢາກຊິລາຍໆຕາ ເພາະວ່າມັນຊິໄວ. ໂທລະສັບຂ້ອຍມັນແບບ ໃຫ້ມັນແບບປັບໃຫ້ມັນພາບຊ້າໆບໍ່ໄດ້ນະ, ໃຫ້ມັນເປັນແບບ ອັນນີ້ເວລາເຮົາເລື່ອນມັນຊິເປັນ ມັນຄືໄວແຮງ. ຫຼາຍຄົນອາດຊິລາຍຕາໄປນຳເນາະ. ອັນນີ້ເຮົາກໍພະຍາຍາມແບບກວາຍກ້ອງຊ້າໆ. ດຽວເຮົາຊິມາເກັບກາເຟໃຫ້ເບິ່ງເລີຍເນາະ. ນີ້ ເຮົາຊິເກັບແຕ່ໝາກສຸກເນາະ ເພາະວ່າຊ່ວງນີ້ເຂົາຍັງບໍ່ທັນໄດ້ຊື້ແບບວ່າໝາກຮູ ເຂົາກຳລັງຊື້ແຕ່ໝາກສຸກເນາະ. ນີ້ເຮົາກໍມາໃສ່ກະເຍາະນະ. ໂອ້ ລາຍຕາມັນຈັກເລື່ອນໄວໂພດ. ເປັນກະເຍາະ ທາງບ້ານເຂົາເອີ້ນກະເຍາະເນາະ, ທາງບ້ານອື່ນປູຄືກັນ. ດຽວເຮົາຊິມາເກັບໃຫ້ເບິ່ງເນາະ ເພື່ອຄົນຢາກເບິ່ງເນາະ ແບບຄົນຫຍັງລະ ແບບຄົນເຂົາບໍ່ເຫັນ ແບບບໍ່ເຄີຍເຫັນກົກກາເຟເນາະ, ບໍ່ເຄີຍເຫັນກົກກາເຟ ແລ້ວບໍ່ເຄີຍເຫັນເຂົາເກັບກາເຟຈັ່ງໃດ ດຽວເຮົາກໍຖ່າຍໃຫ້ເບິ່ງ. ມື້ນີ້ເຮົາກໍມາເກັບຫຼາຍຄົນເນາະ ຢູ່ທາງພຸ້ນແດ່ ແບບຄົນຂອງເຮົານະ ຢູ່ທາງພຸ້ນແດ່ ແລ້ວກໍ ຢ້ານລາຍຕາ ຢູ່ທາງພຸ້ນແດ່. ຕອນນີ້ເຮົາກໍເກັບຜູ້ດຽວເນາະ ເກັບຜູ້ດຽວ ຈັບກ້ອງຜູ້ດຽວອີກ. ເຮົາຖ່າຍຈາກໂທລະສັບເນາະ ໂທລະສັບເຮົາແບບບໍ່ຢາກດີປານໃດ. ເວລາເຮົາເລື່ອນໄປເລື່ອນມາແບບເຮັດແບບຄືພາບໄວຫັ້ນນະ ປັບ ເຮົາເບິ່ງຄືຊິລາຍຕາ. ນອກເລື່ອງລະ ເອົາມາເກັບກາເຟກັນຕໍ່. ໝາກກາເຟກໍບໍ່ຢາກສຸກປານໃດເນາະ ກໍສຸກຫຼາຍເຕີບຢູ່ ແຕ່ວ່າໝາກມັນບໍ່ຫຼາຍຊື່ ເຮັດແບບຄືສຸກບໍ່ຫຼາຍ. ຢູ່ທາງບ້ານເຮົາຊື້ກາເຟໂລໜຶ່ງ 10 ປາຍພັນນະເນາະ, ຢູ່ທາງບ້ານອື່ນບໍ່ຮູ້ຄືກັນເດີວ່າເຂົາຊື້ໂລກັນເທົ່າໃດລະ. ໃຜແບບຢູ່ບ້ານອື່ນກໍຊ່ວຍບອກເດີວ່າທາງບ້ານເຈົ້າເກັບກາເຟໂລໜຶ່ງເທົ່າໃດລະ. ແບບຕົ້ນສູງໆຊີ້ເນາະ ບາງຄົນແບບບໍ່ເຄີຍເຫັນແບບຫຍັງນະ ແບບເຂົາວ່າເຮົາແບບຕົ້ນສູງໆ ເຮົາຊິເກັບຈັ່ງໃດເນາະ. ນີ້ເຮົາກໍມີແບບໄມ້ເກາະເນາະ ນີ້ໄມ້ເກາະກາເຟ ເຮົາກໍຊິກອງລົງມາ ກອງກາເຟລົງມາ. ໜ້າຊິກອງຍາກເນາະ ບາງຄົນບໍ່ກອງຍາກ ເພາະວ່າເຂົາຈັບມືດຽວ. ຖ້າກອງແບບນີ້ນີ້ຫັກແນ່ນອນ. ເຮົາຕ້ອງກອງແບບອີ່ຫຍັງລະ ຢູ່ແຖວກາງໆຕົ້ນແດ່ໜ້ອຍໜຶ່ງ ນີ້ ເພື່ອວ່າບໍ່ໃຫ້ມັນຫັກເນາະ. ຖ້າເຮົາກອງປາຍຫຼາຍມັນກໍຊິຫັກ. ດຽວເຮົາຊິກອງໃຫ້ເບິ່ງ ປຶບ ປຶບ ປຶບ. ໂອ້ຍ ຄືວ່າແຂງໆແດ່ໜ້ອຍໜຶ່ງ. ບໍ່ມີຄົນຈັບກ້ອງໃຫ້ເນາະ ຍາກອີ່ຫຼີ. ບໍ່ມີແນວຕັ້ງກ້ອງຢູ່ ນີ້ ຄືຊິຫັກ ຄືຊິຫັກ ຄືຊິຫັກ. ແຕ່ກໍຫັກອີ່ຫຼີ. ປາດໂທ້ ເສຍດາຍອີ່ຫຼີ ໝາກກາເຟບັກຫຼາຍໆໜຶ່ງເນາະ. ໂອ້ ຫັກຈ້ອຍ ກໍດີຄືກັນນະ ກອງຍາກຫຼາຍ. ເຮົາກໍໄດ້ນັ່ງເກັບ ອັນນີ້ ເກັບໄປ ເກັບໄປ ເກັບ ເກັບໄປ. ນີ້ ອັນນີ້ຄືໜ່ວຍໝາກກາເຟເນາະ ໃຫຍ່ພໍສົມຄວນ ໃຫຍ່ເຕີບເດ້. ເປັນຂຶ້ນກັບບາງຕົ້ນເນາະ ບາງຕົ້ນກະໜ່ວຍໃຫຍ່ ບາງຕົ້ນກະໜ່ວຍນ້ອຍ ມັນບໍ່ສະເໝີກັນເນາະ. ຖ້າແບບເປັນແບບນີ້ຄືໜ່ວຍໃຫຍ່ແລ້ວ ອັນນີ້ຄືໜ່ວຍໃຫຍ່ແລ້ວນີ້. ເກັບບໍ່ພໍແຕ່ມັນກໍຊິໄດ້ໂລ ມັນກໍຊິໄດ້ໄວຫັ້ນນະ. ພາກບໍ່ຄ່ອຍ ເວົ້າບໍ່ຄ່ອຍເປັນເວີຍ. ບໍ່ຮູ້ວ່າລົງໄປນີ້ຊິມີຄົນເບິ່ງຫຼືບໍ່. ຢາກຊິຖ່າຍແບບຫຼາຍໆນະ ແບບຖ່າຍໃຫ້ມັນເປັນໂດນໆ ແຕ່ວ່າໂທລະສັບເຮົາມັນບໍ່ດີ ເວລາເຮົາເລື່ອນໄປເລື່ອນມາ ມັນເຮັດໃຫ້ຄົນລາຍຕາເນາະ ລາຍຕາຫັ້ນແຫຼະ ເບິ່ງໃຫ້ລາຍຕາ ມັນກໍບໍ່ຄັກເນາະ ລາຍຕາຫຼາຍ. ເພາະວ່າໂທລະສັບເຮົາມັນບໍ່ມີແບບອີ່ຫຍັງເກີນກັນອີ່ຫຍັງດອກ ກັນອີ່ຫຍັງດອກ ເອີ້ນກັນອີ່ຫຍັງວະ ກັນກະທົບ ເອີຍ ບໍ່ແມ່ນ ອັນນີ້ບໍ່ແມ່ນ ກັນສັ່ນ ໂທລະສັບເຮົາມັນບໍ່ມີກັນສັ່ນເນາະ. ເບິ່ງໄປເນາະ ຜົມເກັບໄປ ເວົ້າໄປ ວ່າແຕ່ບໍ່ເຫງົາຊື່ໆ ເກັບຄົນດຽວບາດນີ້ ບໍ່ມີຄົນເກັບນຳ. ໃຜທີ່ຢາກມາເກັບຊ່ອຍກໍມາເກັບໄດ້ເດີ. ດຽວເຮົາຊິມີແບບວ່າຈ້າງໄປຕ່າງຫາກເນາະ. ອັນນີ້ບໍ່ທັນບອກລາຄາເດີວ່າຊິຈ້າງເທົ່າໃດ ດຽວທຸກຄົນຮູ້ລາຄາແລ້ວຊິບໍ່ມາເນາະ. ຈະວ່າ ໂອ້ ຈ້າງລາຄາຖືກຫຼາຍບໍ່ໄປດອກ ຊິວ່າຊັ້ນນະ. ໃຜທີ່ແບບວ່າແບບຢູ່ໃນເມືອງ ແບບຄົນໃນເມືອງຊີ້ນະ ເຂົາບໍ່ເຄີຍເຫັນກົກກາເຟ ຢາກລອງມາເກັບກໍມາເກັບໄດ້ເດີ. ດຽວເຮົາຊິພາເກັບກາເຟເນາະ ທ່ຽວບັນຍາກາດແບບປ່າແບບດົງຊີ້ນີ້ແຫຼະ. ເຮົາເບິ່ງໃນກ້ອງເນາະ ເຮົາບໍ່ໄດ້ເບິ່ງໃນມືຫຼາຍ. ເຮົາເບິ່ງແຕ່ມື ບໍ່ໄດ້ເບິ່ງກ້ອງ ບາງເທື່ອມັນຖ່າຍບໍ່ເຫັນບ່ອນເຮົາເກັບກໍມີ. ອັນນີ້ຂໍໂທດຫຼາຍໆ. ຈຶບ ຊຶບ ອັນນີ້ເປັນກາເຟປາກຊ່ອງ. ກົກກາເຟນີ້ບໍ່ແມ່ນວ່າຊິມີແຕ່ຢູ່ປາກຊ່ອງໃດ໋ ຢູ່ບ່ອນອື່ນກໍມີນະ ແບບແຖວແຂວງອັດຕະປື ແຂວງອັດຕະປື ແຖວຢູ່ຊານໄຊເນາະ ຕິດກັບປາກຊ່ອງ ກໍຊິມີຕົ້ນກາເຟຄືກັນ ແຕ່ວ່າສ່ວນຫຼາຍເຂົາຊິປູກເປັນກາເຟກ້າງເນາະ ກາເຟກ້າງຕົ້ນສູງໆ ບາງຄົນອາດຊິຮູ້ແລ້ວ ບາງຄົນອາດຊິບໍ່ຮູ້. ແຕ່ໂຕນີ້ກໍ ຄັນມີແຖວນີ້ກໍຊິຖ່າຍໃຫ້ເບິ່ງວ່າກາເຟກ້າງເປັນແບບໃດເນາະ. ອັນນີ້ເອີ້ນກາເຟກາຕິມໍເດີ ກາເຟກາຕິມໍ ຫຼືກາເຟເຕ້ຍເນາະ. ອັນນີ້ເກັບໄວ້ເນາະ. ປົກກະຕິຂ້ອຍເກັບໄວກວ່ານີ້ເດີ ແຕ່ວ່າເກັບມື້ດຽວມັນອາດຊິຊ້າເນາະ ກໍເລີຍເກັບຊ້າໆແດ່. ບໍ່ຢາກເລື່ອນໂທລະສັບໄວ ຢ້ານເວລາແບບເຈົ້າເບິ່ງຫັ້ນນະ ມັນຊິເປັນແບບລາຍໆເນາະ ແບບຫຍັງ ແບບເປັນແບບໄວໆເນາະ ເພາະວ່າ ອີ່ຫຍັງລະ ໂທລະສັບມັນບໍ່ໄດ້ມີກັນສັ່ນເນາະ. ຊຶບ ໂອ້ ເສຍດາຍກົກກາເຟນີ້ແຮງເນາະ ມັນເປັນໝາກຫຼາຍວ່າມາຫັກຈ້ອຍ ກໍກອງບໍ່ຖືກເນາະ ຫຼືວ່າມັນ ບໍ່ຮູ້ຄືກັນ ແຕ່ວ່າຖ້າແມ່ເຫັນນີ້ຄືດ່າແນ່ ດ່າແນ່ ແຕ່ລາວບໍ່ເຫັນ ລາວບໍ່ໄດ້ມາ ເພື່ອລາວຊິເຫັນ ເຮົາກະໄປບ່ອນອື່ນລະ ເສຍດາຍເນາະ. ປີໜ້າບໍ່ໄດ້ເກັບແລ້ວ ປີໜ້າບໍ່ໄດ້ເກັບເລີຍ ຕົ້ນນີ້ ໂອ້ ເສຍດາຍແຮງ. ຈັກນາທີລະ 7 ນາທີລະ ພໍກ່ອນເນາະ. ບໍ່ພໍດອກ ແຕ່ຊິຖ່າຍໃຫ້ເບິ່ງໄປຈັ່ງຊີ້ນີ້. ຊຶບ ດຽວເຮົາເກັບໂຕນີ້ແລ້ວເຮົາຊິປິດເນາະ ເພາະວ່າເຮົາຊິໄດ້ເກັບຈິງເກັບແທ້ແລ້ວບັດນີ້. ນີ້ເຮົາມາຖ່າຍແບບຄ່າວໆຊື່ໆເນາະ ຕົ້ນດຽວ ເພື່ອແບບຄົນຢາກເຫັນໃນການເກັບກາເຟ ມີເດ້ ຄົນຢາກເຫັນ ບາງຄົນບໍ່ເຄີຍເຫັນ ບາງຄົນກໍບໍ່ຮູ້ວ່າເຂົາຊິເກັບກາເຟຈັ່ງໃດວ່າຊັ້ນເນາະ. ມັນກໍມີວິທີຂອງມັນ. ຊຶບ ຊຶບ ລືມບອກເນາະ ເວລາມັນຫັກຈັ່ງຊີ້ເນາະ ບາງຄົນກໍຄິດວ່າເຮົາຊິຖິ້ມແລ້ວເນາະ ແບບມັນຫັກຊີ້ ເຮົາກໍບໍ່ຖິ້ມເນາະ ເຮົາກໍປະຊີ້ນະ ປະໃຫ້ມັນເປັນແບບ ມັນໂດນແບບມັນເປັນເຫຼືອງໆນະ ເຮົາກໍມາເກັບລວດເລີຍບາດນີ້. ອັນນີ້ມັນຍັງຂຽວຫຼາຍ ເຮົາບໍ່ເກັບໄປ ເພາະວ່າຢ້ານເຂົາຊິເວົ້ານະວ່າ ໝາກກາເຟເຈົ້າຂຽວຫຼາຍວ່າຊັ້ນ. ຖ້າເຮົາເກັບໄປຕອນນີ້ນະ ເຮົາກໍຕ້ອງປະໃຫ້ມັນເປັນເຫຼືອງໆກ່ອນ ແລ້ວເຮົາຈະມາຫຼຸດເອົາບາດດຽວ. ເກັບກາເຟແລ້ວເຮົາກໍຢ່າລືມໝາກຫຼົ່ນເນາະ ມັນຊິມີໝາກຫຼົ່ນແລ້ວເຮົາກໍເກັບໄປນຳເນາະ. ນີ້ໝາກເຂຍທີ່ມັນຫຼົ່ນນະ ເອົາເກັບໄປເລີຍ ເສຍດາຍມັນ. ນີ້ໝາກຫຼົ່ນ ໝາກທີ່ເຮົາເກັບເຫັດຫຼົ່ນຫັ້ນນະເນາະ ເຮົາເກັບໄປນຳ. ອຶບ ເອົາ ພໍສ່ຳນີ້ກ່ອນເນາະ. ນີ້ເຮົາຊິເກັບກາເຟແທ້ແລ້ວນີ້. ໃຜທີ່ວ່າເຂົ້າມາເບິ່ງກະກົດໄລໃຫ້ແດ່ເດີ ກົດຕິດຕາມພ້ອມ. ໄປ ສູ້ໆ.